ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ. ມື້ນີ້ຂ້ອຍກະຊິມາເອົາໝາກຫຸ່ງພີ່ນ້ອງເອີຍ ມາໝາກຫຸ່ງຢູ່ອັນໃນຕົ້ນນີ້ເນາະ. ເພາະວ່າປົກກະຕິນະ ເຮົາຊິເອົາໄປກິນແບບດິບໆ ແລ້ວກະມື້ວານນີ້ເອົາເປັນໝາກເຄິງພີ່ນ້ອງເອີຍ ເອົາໄປແລ້ວກະ ແຕ່ວ່າເອົາໄປເສີກັບ. ມື້ນີ້ຢາກກິນແຕ່ເຫິງພີ່ນ້ອງ ມີຮູ້ຈັກວ່າມີໝາກຫຸ່ງສຸກ ມາເບິ່ງເຊີນີ້ ສຸກສີ່ຫ້າໝາກຮອດບໍ່? ດຽວເຮົາຊິມາເບິ່ງທຸກຄົນວ່າມັນຊິສຸກຈັກໝາກພີ່ນ້ອງ ແລ້ວກະຊິເປັນຕາກິນຊິແຊບບໍ່? ເພາະວ່າໝາກຫຸ່ງມັນຊິເປັນແບບໝາກຫຸ່ງ ມັນຈະແຂງນະທຸກຄົນ ມັນຈະແຂງ ແລ້ວກະມັນຊິແບບດີຫວານປະເລີ ຕອນທີ່ກິນໝາກເຄິງຫັ້ນນະ ແຕ່ວ່າມາກິນຕອນທີ່ວ່າມັນສຸກຄາຕົ້ນນະທຸກຄົນ. ຄົນ ດຽວເຮົາຊິມາແມ່ນໝາກຫຸ່ງ ຕອນນີ້ກະເລີ່ມໝົດແສງແລ້ວພີ່ນ້ອງເອີຍ ແບບນີ້ຢາກຄ່ອຍຢາກເຫັນຫຸ່ງເລີຍ. ຕອນນີ້ກະປະມານ 6 ໂມງນີ້ແຫຼະພີ່ນ້ອງ 6 ໂມງ ຫຼື 7 ໂມງວະ 6 ໂມງນີ້ແຫຼະ. ດຽວເຮົາຊິມາແມ່ນໝາກຫຸ່ງກ່ອນທຸກຄົນເນາະ ດຽວມັນຊິມືດກ່ອນ. ຕັ້ງໃຈຊິມາແຕ່ປະມານ 4 ໂມງຫັ້ນແຫຼະ ແຕ່ວ່າມັນຮ້ອນແຮງ. ດຽວເຮົາຊິມາຖັງເອົາກ່ອນທຸກຄົນ. ຊິລອດບໍ່ນໍ? ອ້າ ຕົກໄປແລ້ວ ບໍ່ນ້ອງ. ໂອ້ຍ ເຮົາປາຫົກປາເຫຼົ່າມາແລ້ວ. ເລະເທະເລີຍພີ່ນ້ອງ. ຈັກໝາກບຸ ຖັງລົງ ຖັງລົງ. ດຽວຊິມາເບິ່ງທຸກຄົນວ່າໄດ້ຈັກໝາກ. ໝາກຫຸ່ງກະເຮົາປາຫົກປາເຫຼົ່າມາແລ້ວ. ນີ້ ອັນ ມົດກິນໄປແລ້ວເຄິ່ງໜຶ່ງ. ບໍ່ ຂຶ້ນແບບເນົ່າມາກ. ໂອ້ ອັນນີ້ກະພົ່ມສຸກ ແຕ່ວ່າມັນແຂງຢູ່. ຈ້າ ຍັງອີກໝາກໜຶ່ງ ໝາກໜຶ່ງຢູ່ນອກພຸ້ນ ເອົາວະ ໝາກໜຶ່ງຢູ່ໃນ. ແລ້ວ ແລ້ວ ເອົາບໍ່ໄດ້ກໍທຸກຄົນ ຢູ່ໃນພຸ້ນພີ່ນ້ອງ. ທີ່ເຮົາເອົາພັດຢ້ານເດ້ມັນຫົກ. ໂອ້ຍ ບໍ່ເອົາດອກ ເອົາສາມໜ່ວຍນີ້ກໍພໍ. ນີ້ຈ້າ ອຸ້ຍ ຫອມແຮງໂຕນີ້ນະ. ອຸ້ຍ ງາມເດ້ ສາມໝາກ. ໄປທຸກຄົນ ເອົາໄປຊິມເບິ່ງວ່າມັນຊິແຊບບໍ່ ວ່າມັນຊິແຊບບໍ່ທຸກຄົນ. ໄປ ດຽວໄປພາເບິ່ງ ແລ້ວກະຊິມາເຮັດຢູ່ເຮັດກິນພີ່ນ້ອງ. ມາທຸກຄົນ ດຽວເຮົາຊິມາພາເບິ່ງໝາກຫຸ່ງສຸກສີ່ໜ່ວຍ ແຕ່ວ່າໝາກໜຶ່ງນະ ເຮົາໃນເຕີຂອງມະຂາມມັນຫົກ ກໍເລີຍວ່າບໍ່ໄດ້ໄປເອົາ. ວ່າມັນຊິແຊບຄືໝາກຫຸ່ງບ້ານເຮົາບໍ່? ໝາກຫຸ່ງບ້ານເຮົານີ້ແຊບໄດ໋ ແບບວ່າໝາກເຍີຫັ້ນນະ. ອັນນີ້ເປັນພັນ ໜ້າຈະເປັນພັນປະມານເຍີແລ້ວ ສ່ຳນີ້ນະ ຈົນແກ່ຈົນສຸກ. ມາຊິມເບິ່ງວ່າລົດຊາດຊິເປັນແນວເລີ. ເຍີແຮງເດ້ ໝາກຫຸ່ງນີ້ເຍີແຕ່ເຫິງນະ. ບີຮູ້ຈັກຮອດວ່າໝາກຫຸ່ງສຸກທຸກຄົນ. ມາເບິ່ງລະພັດ ສຸກພ້ອມດຽວສີ່ຫ້າໝາກພຸ້ນ. ກິນກ່ອນເຂົ້າໄດ້ເດ້. ຄຳໄວໆ ບີແມ່ນຄຳໄວເດີທຸກຄົນ ແບບວ່າຄຳບາດດຽວຫັ້ນນະ ແບບ 4-5 ໂມງກໍຍັງແດດຢູ່ນັ້ນ ແບບວ່າ 6-7 ໂມງກໍຍັງຕາເວັນກໍມີ. ນີ້ ດຽວມາຊິມເບິ່ງ. ແຊບຢູ່ເດ້ທຸກຄົນ ແບບວ່າເຍີະເນາະ ຈາງໆ ໜ້ອຍໜຶ່ງຫັ້ນນະ ພໍດີກິນ ແບບຖ້າເລະຫຼາຍ. ແຊບ. ຮອບກ່ອນນີ້ຄືບໍ່ແຊບນະ ໜ້າຈະເປັນເພາະວ່າເຮົາ ມັນກະພົ່ມແບບເຫີມນະ ກະພົ່ມແບບເຄິງ ເຮົາເອົາມາຜ່ານະ ກໍເລີຍບໍ່ແຊບ. ອັນນີ້ນະມັນສຸກແລ້ວ ສຸກພໍດີກິນແລ້ວນະ ເຫຼືອງ. ຢູ່ຕິດບໍ່ເລີຍທຸກຄົນ ສຽງຈະດັງແດ່ຈັກໜ້ອຍ. ແຊບ. ອັນທຸກຄົນ ມື້ນີ້ເຮົາ ກິນໝາກຫຸ່ງແລ້ວກະອັນນີ້ກະໄວ້ກິນ ດຽວເຮົາຊິໄປເຮັດວຽກ ແລ້ວກະເຮັດຢູ່ຂໍກິນນະພີ່ນ້ອງ. ມາ ດຽວເຮົາໄປເຮັດກິນກັນເລີຍທຸກຄົນ. ແນວກິນຂອງເຮົາມື້ນີ້ກະຂາໄກ່ຈ້າ ນີ້ ກິນໄກ່ພັນຄູ່ມື້ເລີຍ. ອັນນີ້ແບບວ່າເຮົາຊິເຮັດກິນນີ້ເນາະທຸກຄົນ ເຮັດຜັດໝົດເລີຍ ແລ້ວກະມື້ແລງນີ້ກັບມື້ເຊົ້າກໍຈະໄດ້ກິນຫັ້ນນະ ຜັດມື້ແລງນີ້ກໍກິນໂກງມື້ເຊົ້າ ແລະເມນູຕອນທ່ຽງຂອງເຮົາກໍຄືຊິເປັນແບບໄກ່ນີ້ລະທຸກຄົນ ເມນູມື້ອື່ນເຊົ້າ. ແລ້ວກະວ່າຢາກເຮັດເສໂຊນກິນທຸກຄົນ ວ່າຢາກໂຄຜັດໃສ່ແຈ່ວເສໂຊນຫັ້ນນະ ອັນນີ້ນະ. ນີ້ ອັນນີ້ເຮົາຊິຜັດໃສ່ ເຂົາເອີ້ນວ່າຖົ່ວ ເພາະວ່າຖົ່ວລັງເຕົ້າ ເອີຍ ບໍ່ແມ່ນ ນີ້. ໂອ້ ຂ້ອຍນະກິນແບບ ບອກເລີຍວ່າຖົ່ວອັນນີ້ນະແຊບ ມັກກິນແຮງທຸກຄົນ. ອັນນີ້ນະ ເທົ່າໂລວະ 50 ບາດບໍ ແບບວ່າແບບມັນ 50 ບາດນີ້ນະ ແພງບໍ່ທຸກຄົນຄິດວ່າ? ນີ້ ເຮົາເອົາມາຜັດໃສ່ໄກ່ທຸກຄົນເອີຍ ເຍອະແຮງ ເຍອະແບບວ່າຜັດ ອຸ້ຍ ຂາດຢ່າງດຽວ. ມື້ນີ້ນະຕັ້ງໃຈວ່າຢາກຜັດ ເພາະວ່າຜັດໃສ່ອັນຫົວສີເຂີນະ ຜັດໄກ່ໃສ່ຫົວສີເຂີ ຜັດໄກ່ໃສ່ຕະໄຄແບບນີ້ຫັ້ນນະ ແຕ່ວ່າຕະໄຄໄມ່ມີຄ່ະ ກໍເລີຍວ່າໃສ່ຜັດກະທຽມນ້ຳມັນຫອຍເອົາທຸກຄົນ. ປ້າ ຊີ້ນນະ ຢູ່ບ້ານເຮົາກໍມີແບບນີ້ນະ ແຕ່ວ່າແຊ່ຟຣີດທຸກຄົນ ນີ້ແມ່ນແບບສົດໆແບບນີ້ຫັ້ນນະ. ເຮົານະເຮັດກິນນະຕ້ອງເຮັດໝົດ ຖ້າຢາກຈົ່ງໄວ້ກໍແປວ່າເຮົາບໍ່ມີຕູ້ເຢັນນະທຸກຄົນ. ຕູ້ເຢັນກໍແບບຢູ່ໄກ ຕູ້ເຢັນແບບຕູ້ເຢັນໂລມຫັ້ນນະ ຕູ້ເຢັນອອບຟິດນະຢູ່ໄກ ກໍເລີຍວ່າອັນເຮັດອັນກິນໂກງມື້ເຊົ້າເລີຍ. ມື້ເຊົ້າກໍມີແຕ່ເຮົາອຸ່ນເອົາ ແລ້ວກະອັນນີ້ເຮົາກໍຊິຕົ້ມອັນໄກ່ນີ້ກະ ຕີນໄກ່ນີ້ນະ ເຮົາຊິຕົ້ມໄວ້ ມື້ອື່ນພຸ້ນແຫຼະຈຶ່ງເຮັດກິນກໍໄດ້ ຕອນທ່ຽງມື້ອື່ນ. ເຮົາເຮັດຕົ້ມແຊບກໍໄດ້ທຸກຄົນ ອັນນີ້ນະ ບາງທີເຮົາກໍເຮັດຕົ້ມແຊບ ຕົ້ມແຊບຜັດຕ້ອງມີຜັກອັນນັ້ນໃດ໋ ຕ້ອງມີຜັກອັນຫອມເປຫັ້ນນະ ຜັກຫອມເປນະ ໃສ່ຕົ້ມແຊບມັນຈຶ່ງຈະແຊບນະທຸກຄົນ. ກໍເລີຍວ່າມື້ໜ້າຈຶ່ງເຮັດເອົາ ມື້ນີ້ມື້ອື່ນເຮັດອັນໂຄຜັດໃສ່ເສໂຊນ. ກໍຊີ້ນຫຼາຍແຮງ. ຊ່ວງອັນນີ້ນະທຸກຄົນ ຊ່ວງທີ່ຂ້ອຍເຮັດຫຼາຍໆນີ້ຄືແບບອັນເມນູອັນນີ້ນະ ຊ່ວງທີ່ແບບໄປເປັນແມ່ບ້ານ ໄປເປັນແມ່ບ້ານລະ ເຂົາອັນຊື້ແບບເຈົ້ານາຍຫັ້ນນະ ຊື້ແບບພວກໄກ່ ຊີ້ນໝູ ມາແບບອາທິດໜຶ່ງ ອາທິດນີ້ເປັນໄກ່ ເປັນປາ ທີ່ເຫຼືອກໍແບບນີ້ຫັ້ນນະ ຈະເປັນນ່ອງເປັນປີກແບບນີ້ ມີມາຝາກ ມີເຫຼືອພ້ອມໄດ໋ ແບບວ່າເຮົາເຮັດກິນນະ. ອາທິດໜຶ່ງແບບເພິ່ນຊິເອົາຂອງກິນມາໃຫ້ເທື່ອໜຶ່ງ ແລ້ວກະແບ່ງເດວ ເພາະວ່າແມ່ບ້ານກໍມີອັນສີ່ຫ້າຄົນເນາະພີ່ນ້ອງ ຊ່ວງເຮັດວຽກເປັນແມ່ບ້ານນະ. ວຽກແມ່ບ້ານກະດີຢູ່ເດ້ທຸກຄົນ ປະຢັດເງິນໄດ້ພ້ອມ ທີ່ຂ້ອຍໄດ້ອອກໄປເສີ ແຕ່ວ່າເປັນໄປບໍ່ໄດ້ ອັນຄຳວ່າປະຢັດເງິນນີ້ນະ ສັ່ງເຄື່ອງ ແຕ່ວ່າມາຊ່ວງນັ້ນນະ ສັ່ງເຄື່ອງບໍ່ເປັນ ກໍເລີຍວ່າບໍ່ໄດ້ສັ່ງເຄື່ອງທຸກຄົນ. ແລ້ວກໍຊ່ວງແບບຢູ່ຮ້ານອາຫານຢູ່ ພວກກໍຕາມ ບໍ່ເຄີຍແບບສັ່ງເຄື່ອງ ມີແຕ່ໄປຊື້ ເພາະວ່າເຮົາອັນສັ່ງບໍ່ເປັນ. ແຕ່ຕອນນີ້ເລີ່ມສັ່ງເປັນ ແລ້ວກໍສັ່ງຕະຫຼອດ ຈົນຕອນນີ້ນະມີເງິນແລ້ວ ສັ່ງເຄື່ອງນະທຸກຄົນ ຮູ້ຈັກສັ່ງເຄື່ອງແລ້ວກໍແນວນີ້ແຫຼະ ເລີ່ມປີແກ່ແລ້ວ ເລີ່ມສັ່ງເຄື່ອງເປັນແລ້ວ. ກໍຊີ້ນໄກ່ນະງາມໆ. ມາທຸກຄົນ ຍຸງຄົບໂພດ ເຮົາຊິມາຕຳແຈ່ວນະຮະ ໃສ່ກະທຽມຫຼາຍໆ ລົດແບບ ໂອ້ຍ ເບິ່ງຄວາມແຊບຄວາມໂນ່. ຂ້ອຍນັ້ນເປັນຄົນທີ່ມັກກິນກະທຽມທຸກຄົນ ເພາະວ່າກິນກະທຽມນະຂີ້ເຕົ່າເໝັນ ຈຸກະແລ້ເໝັນ. ເຮົາໃສ່ເປັນໝາກເຫັດຫ້າວນະທຸກຄົນ. ລາວເປັນຄົນທີ່ສະອາດສະອ້ານນະ. ແລ້ວກໍມີຕຳແຫຼະປະເລີ ເພາະວ່າຢ້ານເຜັດ. ມີຕຳແຫຼະເພາະວ່າຢ້ານເຜັດທຸກຄົນ. ແບບໃຫ້ມັນເປັນຕອກເປັນຕອນຄ້າງຫັ້ນນະ. ຖ້າເຮົາຕຳແຫຼະຫຼາຍມັນແບບ ເຮົາຊິກິນເຮົາໄປໝົດແລ້ວມັນຊິເຜັດ. ແບບຕຳແບບໃຫ້ມັນພໍໄດ້ສະໆໆ ຫາຕອນຊີ້ນຫັ້ນນະ ແບບນີ້ນະ. ໂອເຄແລ້ວ ແລ້ວບັດນີ້ເຮົາກໍຊິເອົາໄປໂຄ່ນະທຸກຄົນ. ໂອ້ຍ ລືມ ໂອ້ຍ ອີ່ຫຍັງວະ ລືມເປີດແກັສທຸກຄົນ. ແບບສະໝອງເບລີເນາະຊ່ວງນີ້ ດ້ວຍແກັສກໍແກັສແຕກ. ດູເປັນຕົວຢ່າງນະຮະ. ໂອ້ຍ ນີ້ ຈັບເອົາ. ໂຫ ຫອມ ຈຶ່ງເອົາໄກ່ລົງນະທຸກຄົນ. ເຕົາແຕກເນາະ ໂຄແຕກ ດູ. ອັນນີ້ຫຼຸດທຸກຄົນ ເຫຼືອແຄ່ອັນນີ້ຄືຫຼຸດຂ້າງດຽວ. ເອົານີ້ມາເສີບກໍບໍ່ຢູ່ແລ້ວເນາະ ແມ່ນໝົດໄມ້ລາຍມັນ. ອຸ້ຍ ຫອມເດ້ ມັນຍັງເລີ່ມຫອມແລ້ວຈ້າ. ເຮົາແບບໂຄ ເຮົາດຽວແບບໂຄເອົາໄກ່ຈົນສຸກ ແລ້ວກໍຈຶ່ງແບບເສີບເຄື່ອງປຸງນະພີ່ນ້ອງ. ໂອ້ ສູດເຮົາແນວນີ້ແຫຼະ ຊີ້ນແບບສາມາດບໍ່ສຸກຫຼາຍ ແລ້ວກໍເສີບເຄື່ອງປຸງ. ເດ້ ໄກ່ເສີບມັນ. ໂອ້ຍ ເມນູອັນນີ້ນະ ເລີບໆ ກິນໝູມາຫຼາຍມື້ແລ້ວທຸກຄົນ ກິນໝູກິນໄກ່ ໂອ້ຍ ກໍມາກິນຜັດແບບນີ້ບ້າງ. ອັນນີ້ນະ ເມນູອັນນີ້ນະທຸກຄົນ ເສີບໃບກະເພົາກໍແຊບ ແຕ່ວ່າມີໃບກະເພົາເສີບ ບໍ່ໄດ້ໄປເອົາມາ. ແລ້ວກໍຖ້າສົມມຸດວ່າເຮົາແບບຕຳຫົວສີເຂີ ຫົວສີໄຄນະ ຕຳໄດ້ແຫຼະ ແລ້ວເອົາມາຜັດເຮົາດຽວ ແລ້ວກໍເສີບນ້ຳມັນຫອຍ ໂອ້ຍ ແຊບ. ຫົວສີເຂີບໍ່ມີ ຜັດຈົນສຸກພຸ້ນແຫຼະ ຈຶ່ງເສີບໝາກຖົ່ວທຸກຄົນ. ມາປຸງລົດທຸກຄົນ ປຸງລົດດ້ວຍລົດດີນະຈ້າ. ໂອ້ຍ ດຽວຈະເຄັມ ແລ້ວກະສິ່ງທີ່ເຮົາຂາດບໍ່ໄດ້ເນາະ ແປ້ງນົວ ຂາດໄດ້ຢູ່ແປ້ງນົວນີ້ ເສີບແບບຝາຂາວອັນນັ້ນ ຝານັ້ນແທນ ແຕ່ວ່າເຮົາເສີບເນາະ ເຮົາຄ່ອຍເສີບແບບເກືອແປ້ງນົວຫັ້ນນະ ຖ້າປຸງແບບຂາວໆກໍໄດ້ຢູ່ ແຕ່ວ່າຢ້ານໄມ່ແຊບ. ອັນນີ້ນ້ຳຕານຂາດບໍ່ໄດ້ນະທຸກຄົນ. ອູ້ ແຕ່ວ່ານ້ຳຕານແມ່ນເຍີະອີ່ຫຼີພ້ອມນີ້ນະ ເພີ່ມຄວາມກົມກ່ອມ ແລ້ວກໍນ້ຳປາ. ດຽວຖ້າມີພໍຈຶ່ງເຕີມ ທຸກຄົນເນາະ ດຽວເຄັມ ແກ້ໄຂໄມ່ໄດ້ນະ. ເປີດແກັສບັດນີ້ ແມ່ຄົວຄົນໃໝ່ ຄືນ້ຳປາຄືແຫ້ງແຕ່ວ່າ ດີເຄັມແລ້ວເນາະ. ຍັງຊິມີໝາກຖົ່ວນຳ ນ້ຳມັນຫອຍນີ້ເສີບຕອນນີ້ ແລ້ວກໍເສີບຕອນຊ້ຳທ້າຍ. ເຮັດກິນນະເປືອງນ້ຳມັນຫອຍແຮງທຸກຄົນເອີຍ ເສີບຫຼາຍ. ໂອ້ຍ ຍຸງກຳລັງຫຼາຍເລີຍທຸກຄົນ ຊ່ວງນີ້ນະ. ເຈົ້າຂອງວ່າໂທຄືເດີ. ສູດເຮົາກໍຈະເຂັ້ມຂຸ້ນ ເຂັ້ມຂຸ້ນນະທຸກຄົນ ແລ້ວກໍເພີ່ມນ້ຳໄປໜ້ອຍໜຶ່ງທຸກຄົນ ພໍໄດ້ມີແບບນ້ຳໜໍ່ ນ້ຳສົດ. ແຕ່ວ່າຖ້າລະເຕີມນ້ຳເນາະ ດຽວຈັ່ງໃດຈັ່ງເຕີມ ເຕີມນ້ຳແບບພໍເຮີແບບມີນ້ຳໜໍ່ນ້ຳສົດຫັ້ນນະ ແລ້ວຄຸກກັບເຂົ້າ ໂອ້ຍ ແຊບ. ໂຄຈົນຖົ່ວສຸກແລ້ວທຸກຄົນ. ແຊບໆ ນົວໆ ພີ່ນ້ອງ ນີ້ ກໍບອກເລີຍວ່າແຊບແທ້ແນ່ນອນ. ຊີ້ນໄກ່ລ້ວນໆ. ດຽວຖ້າມີເບິດຈຶ່ງອັນຕັກເນາະທຸກຄົນ ດຽວຖ້າກິນເບິດຈຶ່ງຕັກເອົານີ້ ຈັ່ງວ່າສ່ຳນີ້ແຫຼະ. ມາຈ້າພີ່ນ້ອງ ຕັກເຂົ້າບັດນີ້. ຕອນນີ້ນະ ຊ່ວງນີ້ນະ ກິນເຂົ້າບໍ່ຫຼາຍປານໃດ ດຽວມາເບິ່ງວ່າບໍ່ຫຼາຍປານໃດ ແຕ່ວ່າຕັກເອົາ ຕັກເອົາເນາະ. ອັນນີ້ນະ ບໍ່ຮູ້ຊິເບິດຫຼືບໍ່. ມາ ເຮົາມາກິນກັນເລີຍ. ໂອ້ໂຫ ນີ້ ຂ້ອຍມັກແບບວ່າເອົານ້ຳ ແບບນ້ຳມາລາດເຂົ້ານະ. ຜັດເສີກຸ້ງກໍແຊບໄດ໋ໂທ ອັນນີ້ນະ ແບບວ່າຜັດເສີກຸ້ງແບບວ່າອັນ ເອົາມາຜັດເສີກຸ້ງນະທຸກຄົນ. ໝາກຖົ່ວນີ້ນະ ຫວານຄັກແທ້ໃດ໋. ມາເດີພີ່ນ້ອງ ມາກິນນຳເດວ. ເຂົ້າກ່ອນ ຮ້ອນ. ແຊບ ແຊບທຸກຄົນ. ແບບນີ້ແຫຼະທີ່ຢາກກິນນະ ມັກກິນໝາກຖົ່ວນີ້ແຮງ. ດີທີ່ວ່າຍັງບໍ່ທັນໝົດ ເຮົາໄປຊື້ນະ ຍັງແບບ ຍັງເຫຼືອສຸດທ້າຍໃນຖົງ. ແຊບ ແຊບ ຜ່ານຢູ່ເດີ ເຮັດກິນເອງ ໄດ້ເຮັດໃຫ້ຜູ້ອື່ນບໍ່ຈັກ. ຈະມີໄຂ່ດາວ ມີໄຂ່ດາວ ແລ້ວກໍເອົານ້ຳນີ້ມາລາດ ແຊບ ແຊບ. ທຸກຄົນ ຕອນນີ້ຂ້ອຍກໍກິນເຂົ້າກິນນ້ຳແລ້ວ ແລ້ວພີ່ນ້ອງເອີຍ ຊິຂໍໂຕເຮົາໄປນອນກໍໄດ້ທຸກຄົນ. ກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ຂ້ອຍແດ່ເດີທຸກຄົນເດີ ເພື່ອໃຫ້ຄລິບຕໍ່ໄປນະທຸກຄົນ. ຜິດພາດແນວໃດກໍຂໍໂທດຂໍອະໄພເດີພີ່ນ້ອງເດີ ບາງທີກໍອາດຈະຄຳເວົ້າຜິດພາດແດ່ຈັກໜ້ອຍ ກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນເດີ. ດຽວມາພົບກັນຄລິບໃໝ່ເດີທຸກຄົນ.